ຕົ້ມເຫຼົ້າແບບ ບໍ່ໄດ້ເຫັນການຕົ້ມເຫຼົ້ານີ້ຫຼາຍປີເລີຍ. ເຫຼົ້ານີ້ ບໍ່ໄດ້ນ້ອຍແລ້ວ ຂັ້ນຕອນ ຄັນໝໍ້ນ້ອຍນີ້ມັນ ໝໍ້ບັກໃຫຍ່ເນາະ ເອົາຟືນນີ້ເນາະ ໃສ່ຟືນ. ແລ້ວທີນີ້ກໍຢູ່ພີ້ແມ່ນເຫຼົ້າເນາະນີ້ເນາະ. ເປັນເຫຼົ້າເດ້ນີ້. ເອົາຊີມເບິ່ງດູຜູ້ຕົ້ມນີ້. ເອົາແລ້ວ ຈັກຈອບບໍ່ເນາະ ກິນນີ້ແຫຼະ ມັນໃຫ້ເຂົ້າເນື້ອເຂົ້າໜັງດີ. ອີກ ບົດຄະລຳນີ້ ຕ້ອງໃຫ້ມັນເບິດເດ້. ຄະລຳ ເອີຍ ມັນນຸ້ມໆຄໍນະ. ບັນຍາກາດຍາມເຊົ້າໆ ຂອງວັນທີ 3 ມິຖຸນາ ຕອນນີ້ເຮົາຢູ່ຍົມມະລາດ ເມືອງຍົມມະລາດເນາະ ຢູ່ໜ້າຜາຍຂອງເມືອງຍົມມະລາດ ທ່ານຜູ້ຊົມ. ເຫັນບັນຍາກາດມັນດີເລີຍແວະເຂົ້າມາຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ນີ້ຄືບັນຍາກາດຢູ່ໃນເມືອງຍົມມະລາດທ່ານຜູ້ຊົມ. ສ່ວນບ້ານເຮົາຍັງບໍ່ຮູ້ວ່າບ້ານຫຍັງ. ໂອ້ ບັນຍາກາດດີຄັກຫຼາຍເນາະ. ມື້ນີ້ຈະເດີນທາງເຂົ້າສູ່ຊົນນະບົດເມືອງຍົມມະລາດເດີທ່ານຜູ້ຊົມ. ຍາມເຊົ້າໆ ທ່ານຜູ້ຊົມ ບັນຍາກາດບ້ານເພິ່ນສຸດຍອດເລີຍ. ມາທ່ຽວໄດ້ເດີທ່ານຜູ້ຊົມເດີ ມາທ່ຽວມາຊົມໄດ້ ເມືອງຍົມມະລາດ ເມືອງມະຫາໄຊ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວ. ຕອນນີ້ຍັງຢູ່ເມືອງຍົມມະລາດທ່ານຜູ້ຊົມ ບ້ານຖ້ຳພວງ. ໂອ້ ເຫັນປ້າຍບ້ານ ໜ່ວຍ 6 ຖະໜົນ ເຮືອນເລກທີ 414. ເດີນທາງມາຮອດບ້ານຖ້ຳພວງເດີ ເມືອງຍົມມະລາດ. ນີ້ທ່ານຜູ້ຊົມ ເຮົາມານີ້ແລ້ວ ເຮົາພົບກັບທີມງານເຮົາເນາະ ເພິ່ນກຳລັງອັນນັ້ນທ່ານຜູ້ຊົມ. ສະບາຍດີ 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 ເຈົ້າ ສະບາຍດີ ເນາະ ຮ້ອນອີກເນາະ. ນີ້ທີມງານເຮົາກໍຢູ່ພີ້ແຫຼະ. ອ້າວ ສະບາຍດີ ເພິ່ນພາມາແວະຫຍັງເກາະ ເບິ່ງຫຍັງເນາະ ເບິ່ງຫຍັງເກາະ. ຕົ້ມເຫຼົ້າໂດຍຟືນ. ຈັກຊີມກໍໄດ້ໃດ໋. ຕົ້ມເຫຼົ້າບໍ່ນີ້? ຈອກໆ ຕົ້ມເຫຼົ້າໄດ້ນີ້. ໂອ້ ຕົ້ມເຫຼົ້າແບບ ບໍ່ໄດ້ເຫັນການຕົ້ມເຫຼົ້ານີ້ຫຼາຍປີເລີຍ. ເຫຼົ້ານີ້ ບໍ່ໄດ້ນ້ອຍແລ້ວ ຂັ້ນຕອນ ຄັນໝໍ້ນ້ອຍນີ້ມັນ ໝໍ້ບັກໃຫຍ່ເນາະ ເອົາຟືນນີ້ເນາະ ໃສ່ຟືນເລີຍ ໃສ່ຟືນ. ອາຍມັນຂຶ້ນມາພີ້ບໍ່ ຫຼືວ່າຫຍັງມານີ້? ຂຶ້ນມາຈາກໝໍ້ເຮົາ ໄປມາ ໄປມາ ມາພີ້ບໍ່? ໄປຕາມ ໝັກຈັກມື້ກໍ ໝັກຂີ້ເຫຼົ້ານີ້? ແລ້ວກໍມາອອກພີ້ ປະມານ 7-8 ມື້ 8 ມື້ ຖ້າມັນແດດ. ມັນນີ້ຄື ມັນຄືນ້ຳຫຍັງນີ້? ເອົາ ຫຼໍ່ເຢັນເດ້. ໂອ້ ຫຼໍ່ເຢັນ. ໄອ້ໂຕນີ້ມັນອອກມາ ມັນຮ້ອນເນາະ ຮ້ອນແຮງເດ້. ມັນບໍ່ເປັນເນາະ ທໍ່ນີ້ນະ ໃຫ້ມັນເຢັນ. ມັນອອກຈາກນີ້ມັນຮ້ອນເນາະ ຮ້ອນແລ້ວມັນກໍມາ ໄມ້ນ້ຳເພິ່ນເອົາໄວ້ຫຼໍ່ເຢັນເນາະ. ມັນໄຫຼຈອກໆ ແບບຄືອັນນັ້ນນະ ມັນອາຍມັນຂຶ້ນມາແລ້ວແບບ ໂອ້ ມັນໄຫຼອອກມານີ້ ມັນອາຍຮ້ອນເນາະ ມັນເທົ້າ ອັນມັນເຫຼົ້າອອກມາຈາກທໍ່ ມັນປະສົມຖືກນ້ຳເຢັນ ມັນອ່າງຢູ່ຂ້າງນອກແມ່ນນ້ຳເຢັນເດ້. ອ່າງນ້ຳເຢັນເນາະ ມັນປະຕິກິລິຍາດຽວເກີດເປັນອາຍເຫຼົ້າອອກມານະ. ແລ້ວທີນີ້ກໍຢູ່ພີ້ແມ່ນເຫຼົ້າເນາະນີ້ເນາະ. ເປັນເຫຼົ້າເດ້ນີ້. ເອົາຊີມເບິ່ງດູຜູ້ຕົ້ມນີ້. ເອົາແລ້ວ ຈັກຈອບບໍ່ເນາະ ຜູ້ຕົ້ມເດ້. ໃຫ້ແນ່ຜູ້ຕົ້ມ ກໍຈະເອົາຜູ້ຖ່າຍເດ້. ຜູ້ຕົ້ມ ຜູ້ຖ່າຍກໍກິນ ມື້ ພີ່ໆ ຈະເຂົ້າມາພີ້ໜ້ອຍໜຶ່ງ ແລ້ວກໍໄປເບິ່ງໂຕເພິ່ນຕົ້ມໄວ້ແລ້ວຫັ້ນເດ້. ບໍ່ ອັນ ອັນນີ້ມັນເອົາຍາກ ໄດ້ 20 ລິດນີ້ໃຊ້ເວລາເທົ່າໃດນີ້? ເຕັມຖັງນີ້. ດົນແລ້ວ 1 ໂມງພຸ້ນແຫຼະຈັ່ງໄດ້. 1 ໂມງ ເຄິ່ງມື້ ເຄິ່ງມື້. ບໍ່ ອັນ ບໍ່ແມ່ນເຄິ່ງມື້ບໍ່ເລີຍ. ເຄິ່ງມື້ແລ້ວ ເຄິ່ງມື້ແລ້ວ ຄັນ 1 ໂມງ ແຕ່ເຊົ້າແລ້ວ 5-6 ຊົ່ວໂມງ 5-6 ຊົ່ວໂມງເນາະ ຈັ່ງເຕັມຖັງນີ້ບໍ່? ຈັ່ງເຕັມຖັງໂຕນີ້ເນາະ. ແມ່ນ ເຕັມກໍບໍ່ໄດ້ເຕັມຫຼາຍດອກນະ ປະມານ 20 ລິດທ່ານຜູ້ຊົມ. ໂອ້ ນີ້ ໃສ່ຈັກຖັງ? ອັນນີ້ລະ 30 ລິດ 30 ໂລເຂົ້າ 30 ໂລ. ເອົາເຂົ້າມາໝັກເອົາບໍ່? ແມ່ນ ຖັງໂຕນີ້ 30 ໂລເຂົ້າບໍ່? ແມ່ນ ໃສ່ເຂົ້າ 30 ໂລ ຕົ້ມເທື່ອໜຶ່ງ 30 ກິໂລ. ເຂົ້ານີ້ແມ່ນເຂົ້າຫຍັງ ເຂົ້າເຈົ້າຫຼືເຂົ້າໜຽວ? ເຂົ້າໜຽວທຳມະດານີ້ ເຂົ້າໜຽວທຳມະດາເນາະ ປະສົມກັບ ເຂົ້າໜຽວພິເສດ. ປະສົມອັນທຳມະດານີ້ ແປ້ງທີ່ສັ່ງທຳມະດານີ້ນະ. ໂອ້ ແປ້ງເຮັດເຫຼົ້າໂດຍສະເພາະ. ຂີ້ເຫຼົ້ານີ້ລະເອົາໄປເກືອໝູບໍ່? ແມ່ນ ເກືອໝູ ເກືອເປັດ ເກືອໝູໄດ້ຂີ້ເຫຼົ້າ. ໂອ້ ຂີ້ເຫຼົ້າອອກມາແລ້ວກໍມາເກືອໝູອີກບັດນີ້ ເມົາອີກ. ຖ້າຄົນຂີ້ເຫຼົ້າແລ້ວບໍ່ມີປະໂຫຍດຫຍັງ ບໍ່ມີປະໂຫຍດເນາະ ບໍ່ມີປະໂຫຍດ. ຖ້າຄົນ ຂີ້ເຫຼົ້າ ຖ້າຂີ້ເຫຼົ້າໂຕນີ້ແຫຼະແມ່ນມີປະໂຫຍດເນາະ ມີປະໂຫຍດ. ຮັກສັດສິ່ງກໍມັນທົນລະ. ມັນກິນເຫຼົ້າ ອັນກິນຂີ້ເຫຼົ້າແລ້ວມັນ ມີເຊື້ອເມົາຢູ່ຕະຫຼອດ ອັນນັ້ນນະ ມັນບໍ່ມັກເຈັບ ແບບວ່າມັກ ໂອ້ ເປັນ ແບບວ່າເອົາໄປຂີ້ເຫຼົ້າ ກິນເຫຼົ້າເກັ່ງນະ ບໍ່ຄ່ອຍ ມັນບໍ່ ເອົາໄປເກືອໝູ ເອົາໄປເກືອໄກ່ ແຕ່ວ່າບໍ່ເຈັບບໍ່ໂຊ ໄກ່ກໍບໍ່ປ່ວຍ ແມ່ນ ບໍ່ຕິດເຊື້ອໂລກ ບໍ່ຕິດໂລກ ບໍ່ຕິດຫຍັງເນາະ ໄກ່ນີ້ກິນແລ້ວເມົາແລ້ວ ແຕ່ເຮົາກິນໄດ້ ແຕ່ວ່າເນື້ອໄກ່ເນື້ອເປັດນະ ພັດມັນເປັນພິເສດໄດ໋. ໂອ້ ເນື້ອກາຍເປັນວ່າເນື້ອແຫຼວເນື້ອມັນໄປເນາະ. ດຽວ ມັນຜັດນົວແຊບນະ ເວົ້າງ່າຍໆ. ອັນນີ້ບໍ່ຖັງບ່ອນໝັກ ແມ່ນ. ໂອ້ ອັນນີ້ຖັງໝັກເຫຼົ້າ ໄດ້ບໍ່ນີ້? ໄດ້ນະ. ໂອ້ ນີ້ເພິ່ນໝັກໄປຊິ ເຮົາອັນນັ້ນແລ້ວ ເຮົາປະສົມນ້ຳແລ້ວ ປະສົມແລ້ວ ເຮົາໝັກມັນເປັນແລ້ວ ເຮົາປະສົມ. ອໍ ມັນເປັນແລ້ວຈຶ່ງປະສົມນ້ຳ. ແມ່ນ ບໍ່ຊັ້ນມັນຕົ້ມ ມັນບໍ່ມີນ້ຳມັນກໍບໍ່ໄດ້ ມັນມີແຕ່ເຂົ້າລ້ວນໆ. ໂຕຕົ້ມໄວ້ແລ້ວອະ ມີບໍ່ ໂຕສຳເລັດແລ້ວ? ເດ້ ມີຂາຍຢູ່. ມີແບຣນມີຫຍັງເປັນຂອງຕົວເອງເລີຍບໍ່? ບໍ່ນາ. ຄືບໍ່ໃສ່ແບຣນໃສ່ຫຍັງເລີຍ? ຍັງບໍ່ທັນໄດ້ ຕ້ອງອັບເກຣດ ປານນັ້ນນະ. ໂອ້ ອັນນີ້ໄປສົ່ງຂາຍຢູ່ໃສອັນນີ້? ຂາຍຢູ່ເຮືອນກໍໄດ້ຂາຍ. ມີຄົນມາຮັບເອົາແລ້ວ. ຄັນແມ່ນຄໍເຫຼົ້າຊີມເດ້ເນາະ. ໄປແລ້ວ ໄປຊີມແລ້ວ ເຈົ້າກໍໄປ ຂີ້ເຫຼົ້ານີ້ໄດ້ຂາຍເດ້ ແຕ່ກ່ອນເພິ່ນຮ່າຍໃສ່ກະຕຸກເນາະ. ເອີ ຂາຍຢູ່. ຮ່າຍໃສ່ກະຕຸກ. ສ່ວນຫຼາຍຍາມຝົນເຂົາບໍ່ມັກກິນສົ້ມປານໃດ ເຂົາເອົາໄປຊົວຂີ້ເຫຼົ້າ. ຂີ້ເຫຼົ້ານະບໍ່? ແມ່ນ ຂີ້ເຫຼົ້າ ຊົວຕຳກິນຫັ້ນ. ໄປຕຳກິນ ເຂົາວ່າຕຳຫຍັງເກາະ? ໂອ້ຍ ເຂົາວ່າຕຳຂີ້ເຫຼົ້າ ຕຳຂີ້ເຫຼົ້າ. ແມ່ນ ຊົວຂີ້ເຫຼົ້າໃສ່ຜັກໝີ່. ເຂົາກໍເວົ້າກັນຢູ່. ປະມານນັ້ນ. ຄັນເຮັດສອງໝໍ້ຕົ້ມນີ້ຖືວ່າໄດ້ຫຼາຍເດ້ນີ້. ຄັນເຮັດສອງໝໍ້. ເອີ ກໍໄດ້ຢູ່. ຄືບໍ່ເຮັດສອງໝໍ້ເລີຍ? ໝໍ້ໜຶ່ງອີກ ຢູ່ນີ້ອີກ. ຍັງບໍ່ທັນໄດ້ຂະຫຍາຍເດ້ ກຳລັງເຮັດຢູ່. ໂອ້ ເຮັດເປັນໂກດັງງາມໆ ແບບໃຫຍ່ໆຫັ້ນເນາະ ແຕ່ວ່າຄືວ່າຕ້ອງໃຊ້ງົບເນາະ. ແມ່ນ. ອັນນີ້ເຮັດມາຈັກປີແລ້ວ ຕົ້ມເຫຼົ້າຂາຍຈັກປີແລ້ວ? ໂອ້ ແຕ່ມາຢູ່ຍົມມະລາດກໍ 10 ປາຍປີກໍໄດ້. ໂອ້ ພໍມີແບຣນເປັນຂອງຕົວເອງລະ. ແບຣນນ້ອງສາວເຈົ້າເດ້. ເຮົາເຮັດ ສາວຫຍັງກໍຊື່ເພິ່ນ? ສາວຄຳມ່ວນບໍ່? ເອີ ອັນນີ້ເປັນເອື້ອຍເພິ່ນ ສາວຄຳມ່ວນ ນັ້ນແຫຼະ ທາງລາວ. ກໍຄື ກໍຄິດຢູ່ ຍັງ ໂອ້ຍ ຫຼາຍປີ ເຮົາຕົ້ມແບບນີ້ໄປກ່ອນ. ມັນ ຫຼາຍອີ່ຫຼີ ໝໍ້ມັນບໍ່ທັນກັນເດ້ ໝໍ້ມັນມີແລ້ວ ເຮົາຊື້ໄວ້ຢູ່ ເຮົາມັນບໍ່ທັນໄດ້ຂະຫຍາຍ. ໂອ້ ມີທົ່ງນາຢູ່ເດ້ທາງຫຼັງບ້ານ. ນີ້ຈ້ະ. ເຮັດກັນຈັກຄົນນີ້ແຕ່ລະມື້ນີ້? ເຮັດເຫຼົ້ານີ້ ຜູ້ດຽວ. ຜູ້ດຽວເຈົ້ານີ້? ກໍດຽວຕາມເຮັດຫຍັງ. ໂອ້ ກັບແມ່ ກັບແມ່ໝົດເທົ່ານັ້ນ. ເດສະບອດ ອັນນີ້ເຮົາຊິມ້າງແຖວເຮືອນຄົວນີ້ໄດ໋ ໂຕນີ້ແຫຼະ. ອັນນັ້ນເຮືອນຄົວເດ້ ເຮືອນຄົວ. ເອີ ດຽວຊິເຮັດເນາະ. ຄ່ອຍເຮັດໄປ. ມື້ໜຶ່ງນີ້ຄິດວ່າຂາຍເພິ່ນມາເອົານີ້ໝົດໄດ້ຈັກລິດ ຈັກຕຸກ? ເອີ ບາງເທື່ອກໍຄັນເຂົາມາເອົາກໍ 20 ຫາກແຕ່ເກົ່າກໍໄດ້ດີຢູ່ ດຽວນີ້ກໍມັນບໍ່ປານໃດ. ຕຸກ 20 ລິດນີ້ຈັກພັນຂາຍນະ? ຈັກແສນ? 6 ແສນ. 6 ແສນ ຕຸກ 20 ລິດ. ເຂົາກໍໄປຫາຂາຍຕໍ່ເນາະ. ແມ່ນ. ໂອ້ ເສຍດາຍຂ້ອຍບໍ່ແມ່ນຄໍກິນເຫຼົ້າຫັ້ນນະ. ຂ້ອຍຢາກຮູ້ຈັກ ເອີ ຊິມເບິ່ງກໍໄດ້ນະ. ໝໍມັນກິນຢາມາແດ່ມື້ນີ້ກໍ ຂຶ້ນໄປກໍຊິມເບິ່ງ. ໂດຍ ໂດຍ. ເພິ່ນເຮັດເຫຼົ້າຂາຍເນາະ ນີ້ໝ່ອງໂກດັງ ໝ່ອງເພິ່ນເຮັດຕົ້ມເຫຼົ້າຂາຍ ມື້ໜຶ່ງໄດ້ຢູ່ສອງຕຸກເນາະ. ບໍ່ໄດ້ 20 ລິດຫັ້ນນະ ເພາະວ່າເຮົາບໍ່ໄດ້ເລັ່ງດ່ວນ. ໂອ້ ປານໃດ ຕົ້ມແຕ່ເອົາ 20 ລິດມາພໍມື້ດຽວເນາະ. ເຮົາ ມັນບໍ່ໄດ້ວ່າ ແບບວ່າເລັ່ງ ແບບວ່າເຖິງຂັ້ນອັນນັ້ນຫັ້ນນະ. ໝາຍເຖິງວ່າບໍ່ໄດ້ ລູກຄ້າເຮົາກໍບໍ່ໄດ້ຫຼາຍ ບໍ່ໄດ້ຫຼາຍ ເຮົາຕົ້ມແບບທັບຊາວບ້ານທຳມະດາ. ໂດຍ ໂດຍ ອັນນີ້ແມ່ນຍັງພື້ນຖານຊາວບ້ານທຳມະດາເນາະ. ມື້ໜ້າລະມີງົບມີຫຍັງອັບເກຣດຂຶ້ນມາອີກເນາະ. ມີແບຣນເປັນຂອງຕົວເອງ ມີໂລໂກ້ເປັນຂອງຕົວເອງ ສົ່ງຂາຍແຕ່ລະຮ້ານ ແຕ່ລະຮ້ານ ອອກຕ່າງແຂວງອີກ. ຫັ້ນແຫຼະ ກໍວ່າຢາກເຮັດຢູ່ ເຮົາຫຼາຍປີພຸ້ນແຫຼະ. ແມ່ນ ແຕ່ວ່າ ລູກຄ້າກໍຍັງບໍ່ທັນໄດ້ຫຼາຍປານໃດ. ບໍ່ ອັນນີ້ສະເພາະລູກຄ້າຢູ່ນີ້ ເຈົ້າຍັງບໍ່ຕີຕະຫຼາດອອກຕ່າງແຂວງເດ້. ເຈົ້າຕີຕະຫຼາດອອກຕ່າງແຂວງ ເຂົາຮູ້ຈັກແບຣນຂອງເຈົ້າ ກິນແລ້ວກໍ ໂອ້ ວ່າແຊບບໍ່ ແມ່ນຫຍັງກໍວ່າກັນໄປ ເຂົາກໍຢາກໄດ້ຫັ້ນນະ. ມີເບີໂທເຂົາແດ່ ມີເພຈເປັນຂອງຕົວເອງອີກ ມີເຟສບຸກ ມີເພຈ ມີແຟນເພຈອີກ. ມັນກະ ຄົນກະນິຍົມຊົມຊອບແບບນັ້ນໄດ໋ ຊຸມື້ນີ້ຍຸກໂຊຊຽວ. ແມ່ນເລີຍ. ປາໄປເບິ່ງອັນໂຕເຈົ້າເຮັດຂາຍປະ ຂວດນ້ອຍກໍມີບໍ່? ອັນນັ້ນໄດ້ເຮັດຂາຍເປັນລິດ ເອົາແຕ່ເຂົາຢາກເອົາຫັ້ນນະ. ໂດຍ ໂດຍ ໂດຍ. ບາງຄົນກໍ ເອົາຊີມໃຫ້ເພິ່ນເບິ່ງກ່ອນ. ໂອ້ ໃຫ້ແມ່ຄ້າແລ້ວຊີມ. ບໍ່ແລ ເຂົ້າຫົວເຄາະ ຄືຊິປຸກແຮງເຕີບເນາະ. ເຄາະບໍ່ດີແລ້ວຢາກເຈັບກະເພາະນະ. ນີ້ກະຖົງທາງຫຼັງມັນບໍ່ເບິ່ງວ່າຂະຫຍາຍ. ໂອ້ ນີ້ບ່ອນລາວເຮັດຂາຍ. ຊີມເບິ່ງລະວະ? ບໍ່ ບໍ່ໄດ້ຊີມເດ້. ເດ້ ໂຕຂາຍນີ້ກະ ຂວດໂຕນີ້ມັນໝົດແລ້ວ ຕົກເປົ້າຊື່ມັນໜັກ ແລ້ວບໍ່ໄດ້ເອົາຍໍມາ. ນີ້ 20 ລິດຍັງຢູ່. ເຕັມຖັງນີ້ 20 ລິດ ທ່ານຜູ້ຊົມ 6 ແສນກໍພໍດີ ໄດ້ບໍ່ພັນໜຶ່ງເຮີ້ຍ? ບໍ່ຮອດຊ້ຳເນາະ. 900. 900 900 ຊີມບໍ່ເຮີ້ຍ? ຊີມບໍ່? ຊີມ. ຜູ້ໄທ. ບໍ່ ຂ້ອຍກິນຢາມື້ກີ້ນີ້ເດ້ ກະຊັ້ນກໍຊີມ ເລີຍບໍ່ຮູ້ລົດຊາດຂອງມັນເນາະ. ດົມເບິ່ງ ດົມເບິ່ງກໍໄດ້ນີ້ເດ້. ດົມກໍໄດ້ບໍ່? ນີ້ກໍແມ່ນບໍ່? ໄດ້ ອັນນີ້ມັນໝົດແລ້ວ ຕຸກເປົ່າ. ຄືຊິບໍ່ແຮງເນາະ ບໍ່ແຮງເດ້ ແຕ່ເຂົາເບິ່ງນີ້ ອ່ອນໆ. ຊີມພຸ້ນແຫຼະ ຈັ່ງຮູ້ແຮງ ແຮງບໍ່ແຮງກະ 50 ດີກີ. 50 ດີກີ. ໂອ້ ຄັນວ່າອ່ອນກະ 48 ນີ້ລະໄປ. ສ່ຳນັ້ນເນາະ. ໂອ້ ຄັນເຕັມນີ້ນະ ຂາຍຂວດເທົ່າໃດເຕັມນີ້? ເດ້ ລິດໜຶ່ງນີ້ ເອົາໝາຍໄວ້ 30 ມັນມີຢູ່ດອກ ອັນຂວດລິດກໍມີ. ເອົາແຕ່ຜູ້ຖະໜັດ ແມ່ບໍ່ຖະໜັດໃຫ້ອັນນີ້. ຄັນລິດໜຶ່ງນີ້ 30,000 ກີບບໍ່? ແມ່ນ. 30,000 ກີບ. ອັນນີ້ເຕັມນີ້ລະ 40. ຄ່ານີ້ທ່ານຜູ້ຊົມນີ້ ລິດໜຶ່ງນີ້ 30,000 ກີບກໍ 50 ບາດ. ຕະຫຼາດຍົມມະລາດເປີດແລ້ວ. ເອີ ຕະຫຼາດອັນນັ້ນເຂົາ ມື້ວານນີ້ຕະຫຼາດນັດຫາ ມື້ນີ້ແຫຼະ ມື້ນີ້ແຫຼະເຂົາຂາຍແບບເຄື່ອງຍ່ອຍນ້ອຍໆ ທຳມະດານະ ມີແຕ່ຢູ່ຕະຫຼາດໃນ. ມີວັນໃດຕະຫຼາດນັດ? ວັນຈັນກັບວັນພະຫັດ ວັນທີ ໄກ ໄກເຕີບ. ເຕັມ 20 ລິດນີ້ ທ່ານຜູ້ຊົມ 20 ລິດ. ຂາຍເຫັດຂາຍຫຍັງ? 20 ລິດ 600,000 ປະມານ 900 ບາດ. ໂຕນີ້ເດ້ ອັນນີ້ເທົ່າໃດນີ້ 5 ລິດບໍ່? 5 ລິດ 150,000. 150,000 5 ລິດ 150,000 ໂຕນີ້ລະ 30,000 ກີບ. ປົກກະຕິລູກຄ້າເຮົານີ້ມີບໍ່ ຜູ້ມາຊື້ຍ່ອຍກະ? ມີແຫຼະ ສ່ວນຫຼາຍກະ ຊື້ຍ່ອຍ ຍ່ອຍ ຍ່ອຍແຫຼະ ຊື້ໄປກິນ. ແພັກຂວດນ້ອຍໆ ບໍ່ມີບໍ່ເນາະ? ແບບເຫຼົ້າເຂົາເຮັດໄອ້ແພັກນ້ອຍໆຫັ້ນນະ. ບໍ່ ບໍ່ໄດ້ເຮັດເລີຍ. ບໍ່ໄດ້ເຮັດ ໂຕນັ້ນແຫຼະ. ບາງຄົນກໍມີງົບ 10,000 ກໍເອົາ 10,000 ນີ້ແຫຼະ ໝາຍໄວ້ເລີຍ. ໂອ້ ເອົາແຕ່ຜູ້ມີງົບເທົ່າໃດມາຊື້. ແຕ່ວ່າເຮັດແບບແພັກນ້ອຍໆຫັ້ນເນາະ ເຮັດເປັນແພັກ ຈັກ ກໍເຄີຍຢາກຊິຢາກເຮັດຢູ່ ຂວດນ້ອຍ ໆ ໄດ້ເຮັດ. ຕ້ອງອັບເກຣດ ຕ້ອງອັບເກຣດ ຕ້ອງຄ່ອຍ ເພາະວ່າມັນເປັນອາຊີບຂອງເຈົ້າເດ້ ເຮັດມາ 10 ກວ່າປີແລ້ວ ເຈົ້າຍັງບໍ່ໄດ້ອັບເກຣດ 10 ປີແລ້ວຍັງບໍ່ອັບເກຣດ ຜູ້ອື່ນເຂົາເຮັດນີ້. ຕະກີ້ພັດພໍ່ແມ່ຂ້ອຍຫາເຫຼົ້າຕົ້ມ ຕົ້ມແບບທຳມະດາ ເພາະວ່າຊິຂ້ອຍກະກັບນ້ອງຂ້ອຍກະຫາຮຽນຈົບມາ. ໂອ້ ອັນປະມານ 5-6 ປີນີ້ກໍຍັງບໍ່ທັນໄດ້ເຮັດຫຍັງເລີຍນະ ມີແຕ່ເຮັດນັ້ນເຮັດນີ້ນຳລາວໄປນະ. ພໍ່ກໍມັນຊິຂ້ອຍກໍໄປຮຽນແດ່ ລາວກໍເອົາ ອັນອາໄສຕົ້ມເຫຼົ້າອີ່ຫຍັງນີ້ ໂດຍ ໂດຍ ສົ່ງລູກຮຽນກັນ. ໂອ້ ເອົາເງິນຕົ້ມເຫຼົ້ານີ້ສົ່ງລູກຮຽນເນາະ ຈົບມະຫາໄລຂ້າງໃນບໍ່? ແມ່ນ. ພຸ້ນນະ ມະຫາໄລ ໄປຮຽນມະຫາໄລ. ຮຽນຄູ. ຮຽນຄູ. ໂອ້ ແມ່ພິມຂອງຊາດ. ສ້າງຄອບຄົວແລ້ວບໍ່? ຫາກະເລີ່ມນີ້ແຫຼະ. ມາສ້າງຄອບຄົວ. ຫາກະແຕ່ງງານມາໄດ້ຈັກປີແລ້ວ? ກະໝັ້ນ. ຫາກະໝັ້ນ. ໂອ້ ເອົາ ນີ້ໄດ້ກໍຍິນດີນຳ. ເອົາ ນີ້ກໍຮ້ານເຫຼົ້າປະຈຳບ້ານທ່ານຜູ້ຊົມເນາະ. ທີມງານເຮົາທີ່ເດີນທາງມານຳກັນນີ້ ບໍ່ມີໃຜຊິມເຫຼົ້າເລີຍເນາະ ເລີຍບໍ່ຮູ້ລົດຊາດ. ໂອ້ ຄັນເຮົາກິນໄດ້ເຮົາຊິມ. ຄັກໆຢູ່ແລ້ວ ມັນບໍ່ບາດຄໍ. ຄັນເມຍເຮົາມານີ້ ໂອ້ຍ ລາວຊິມແລ້ວນີ້. ມັນບໍ່ບາດຄໍຫັ້ນນະ ອັນຄືເຫຼົ້າເຮົາຕົ້ມນີ້ມັນຈະນຸ້ມໆ. ທຳມະດານີ້ແມ່ນເຈົ້າຂອງແຫຼະຊິມໃຫ້ເບິ່ງ. ໂອ້ ຄັກນະ. ຮູ້ຢູ່ແລ້ວ ເຫຼົ້າ ອໍ ຊິມອອກກ້ອງນະ. ທຳມະດາກໍໃຫ້ແຂກນະຊິມ ໃຜຊິຊິມເຫຼົ້າຕົວເອງ ຍ້ອງ. ເອີ ກໍຍ້ອງຕົວເອງແຫຼະເນາະ. ໃຜຊິຍ້ອງຕົວເອງ. ເອົາແມ່ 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 ໄປ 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 ໄປຊິມເບິ່ງດູ. ເອົາມາຈອກ ເອົາຈອກໜຶ່ງໄປ ຈອກນ້ອຍມາ ຊິມເບິ່ງເອົາ. ບໍ່ ເຮັດເຈັບໆນະ. ບໍ່ເຈັບໆແລ້ວ ຟາດເລີຍແລ້ວ. ເອີ ບໍ່ ກິນຢາຊິກິນ ເອົາມາ ມາ ເອົາໜ້ອຍໜຶ່ງເບິ່ງ. ໂອ້ ມີຈອກໃຫ້ລອງອີກເດ້ ນີ້ໆໆ ໂອ້ ນີ້ເປັນຕາແພງ ເຕັມຈອກເລີຍເດີ. ໂອ້ ຢ່າເວົ້າ ພໍແຕ່ ພໍແຕ່ ແລ້ວແຕ່ເພິ່ນນະ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນນະ. ເອົາເຕັມເລີຍ ມັນຂັບລົດຊ້າໂພດໝໍ. ອີກ ເອີ ເຊົາ ເຊົາ ເອົາເບິ່ງດູ ເອົາ ລອງຊີມເບິ່ງ. ອັນການດື່ມເຫຼົ້ານີ້ບໍ່ດີຕໍ່ສຸຂະພາບເນາະ. ດີ ເຫັນບໍ່ໄກ່ ເຫຼົ້າກິນໜ້ອຍເປັນຢາເພິ່ນວ່າ. ສຸລາກິນຫຼາຍຮ້າຍໂພດ. ເຫັນບໍ່ໄກ່ເພິ່ນນະ ກໍຍ້ອນກິນຂີ້ເຫຼົ້າຫັ້ນລະບໍ່? ອັນນັ້ນຂີ້ ເອີ ນີ້ນ້ຳມັນ ນ້ຳ ນ້ຳເຂົ້າ ຄືກັນ ນ້ຳເຂົ້າ. ເອົາ ຊີມກ່ອນ ຊີມກ່ອນ. ກິນນີ້ແຫຼະ ມັນໃຫ້ເຂົ້າເນື້ອເຂົ້າໜັງດີ. ອີກ ບົດຄະລຳນີ້ ຕ້ອງໃຫ້ມັນເບິດເດ້. ເອີ ຄະລຳ. ເອີຍ ມັນນຸ້ມໆຄໍນະ. ເອີ ນຸ້ມຄໍ. ຄັກຢູ່ ຄັກຢູ່ ອັນນັ້ນ ເອົາ ອັນນີ້ມັກຂອງຢາ. ມັນຈະນຸ້ມໆ ແບບ ຖ້າເຮົາ ອັນນ່າ ກິນເຫຼົ້າພວກ ອັນ ອີ່ຫຍັງເກາະ ພວກໂຮງງານຫັ້ນນະ ມັນຊິແຊບຄໍລົງໄປໂລດ. ຄືນ ຄິວໆ ແຮງ ເນາະ ມັນມີກິ່ນ ມັນມີກິ່ນ ເຂົາມີຫົວເຊື້ອ ມັນມີກິ່ນເຂົ້າ. ບາງຄົນກໍມີກິ່ນແບບກິ່ນນ້ຳໝວກ ບໍ່ ກິ່ນຫຍັງຫັ້ນນະ. ກິ່ນແບບບາງຄົນກໍເຮັດນະ ເວລາເຮົາໄປ ເຂົາສ່ວນຫຼາຍລະເຂົາເຮັດເຂົ້າດິບເດ້ ເຂົາບໍ່ໄດ້ໜຶ້ງ ລະມັນຊິຂິວເຂົ້າບູດໄດ້ມາ. ໂອ້ ນັ້ນແຫຼະ ເມຍຂ້ອຍຊີມນີ້ລາວຮູ້ແລ້ວ ລາວວ່າ ໂອ້ຍ ເພາະວ່າອັນນີ້ກິນນ້ຳໝວກຫຼາຍ. ໂອ້ ເມຍເຈົ້າກໍຂີ້ເຫຼົ້າ. ສະໄໝຜູ້ສາວນີ້ ເຫຼົ້າຂາວເດ້ ເຫຼົ້າເດ້. ໂອ້ ເຂົ້າມັນກໍຫອມມາແລ້ວເນາະ ໜຶ້ງເຮັດຄັກແນ່. ອັນນີ້ໜຶ້ງເຂົ້າຄັກແນ່ເນາະ. ແມ່ນ. ໂອ້ ຂອບໃຈ ຂອບໃຈ ຄັກລະ ຄັກລະ. ຂີ້ເຫຼົ້າ ຂີ້ເຫຼົ້ານະ. ນີ້ລະທ່ານຜູ້ຊົມ ຜູ້ໃດຢາກໄດ້ເຫຼົ້າເພິ່ນກໍຕິດຕໍ່ເຂົ້າມາ ມີເບີໂທບໍ່ຕິດຕໍ່? ມີແຫຼະ. ແນະນຳເບີໂທເດີ. ອັນ 54122646. ຢູ່ທີ່ບ້ານ ບ້ານທຳພວງ ບ້ານທຳພວງ ເມືອງຍົມມະລາດ ແຂວງຄຳມ່ວນ. ຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມເດີ ຕິດຕໍ່ຢາກໄດ້ເຫຼົ້າ ເພິ່ນສົ່ງໄປໃຫ້ທົ່ວປະເທດລາວເນາະ. ເຫຼົ້າ ປາກອະນຸສິດ ປາກອະນຸສິດ ໄດ້ໝົດ ໄດ້ໝົດ ໄດ້ໝົດ. ຝາກຊື້ບິນໄປກໍໄດ້ ຖືວ່າ ຢູ່ອາເມລິກາ. ຖືວ່ານີ້ຄືເຫຼົ້າຂາວບ້ານເຮົາ ເຫຼົ້າຕົ້ມພື້ນບ້ານທ່ານຜູ້ຊົມເນາະ. ເຄີຍໄດ້ຍິນບໍ່ ເພງເຫຼົ້າຂາວເຫຼົ້າລາວ? ເຫຼົ້າຂາວ ໂອເຄ ໂອ້ ຂອບໃຈຫຼາຍເດີ ຂໍໃຫ້ກິດຈະການຮຸ່ງເຮືອງ ຮຸ່ງເຮືອງເດີ. ຂອບໃຈຫຼາຍໆ. ມື້ໜ້າຄືເວົ້າແຫຼະ ເປີດແບຣນເປັນຂອງຕົວເອງເລີຍ. ເຮົາໄປບ່ອນໃດມັນຈະເລີນບ່ອນນັ້ນນະ. ໄປ ເຮົາກໍເດີນທາງຕໍ່ເນາະ. ໄປ ໄປ ໄປ. ໂອເຄທ່ານຜູ້ຊົມເນາະ ທີມງານເຮົາກໍຈະເດີນທາງອອກໄປສູ່ຊົນນະບົດໄດ໋. ນີ້ ມື້ນີ້ສາມໜຸ່ມສາມມຸມໄດ໋ນີ້ເນາະ ສາມມໍເຕີໄຊ. ເປັນເມືອງທີ່ມີພູເຂົາອ້ອມຮອບ ງາມ ງາມ ເນາະ. ບ່າວຈ້ອຍຊິສັງເກດ ມື້ເຊົ້ານີ້ແວ່ໄປຖ່າຍຮູບຢູ່ຫັ້ນ ເພາະວ່າ ວິວເທີນ ງາມ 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 ບັນຍາກາດນຳທາງພຸ້ນ. ມື້ນີ້ທີມງານເຮົາເດີນທາງກັນສາມໜຸ່ມເນາະ. ສາມໜຸ່ມ ສາມໜຸ່ມສາມມຸມ. ດຽວຄົນລະມຸມບໍ່? ເອົາຄົນລະແຈ. ດຽວ ເຮີ້ຍ ທ້າຍລົດເຮົາວ່າງແນ່ເນາະ ພາກັນວ່າງບໍ່ໄດ້ທ້າຍລົດນີ້ເນາະ. ຫານ້ອງນ້ອຍມານັ່ງຂ້າງຫຼັງເດີ. ຢ່າຫາເຮັດເຖາະ. ເຄີຍແລ້ວບໍ່? ເອີຍ ບໍ່ ບໍ່ ຄວາມໝາຍຄືເຄີຍຖືກເຊືອດແລ້ວບໍ່? ໂອ້ຍ ເມືອເຮືອນນີ້ເຊັດແລ້ວໃດ. ບໍ່ ເພິ່ນກໍຊິບໍ່ໄດ້ຕາມທຸກຊັອດດອກປະ. ຕາມ. ໂອ້ຍ ມັນແບບໂຊ ມັນເປັນເຫດບັງເອີນເດ້. ບໍ່ຕັດຄລິບດຽວ ເຮົາຕ້ອງເບິ່ງທຸກຄລິບນະ ຄັນວ່າ ບໍ່ຕັດຄລິບດຽວເທົ່ານັ້ນຊື່ໆ. ໂອເຄ ໄປເດີນທາງຕໍ່ໄອ້ນ້ອງເຮົາ.